ເອົາ ພີ່ນ້ອງເອີຍ ກະຫຼັງຈາກທີ່ຍົກຂຶ້ນກະ ປາໂທ້ ເຮັດເທີເລີ ພີ່ນ້ອງເອີຍ ບັກສູງ ເສົາກໍມີແຕ່ເສົາໃຫຍ່ໆ ແບບວ່າເຮັດແບບບໍ່ຕ້ອງຫ່ວງເລີຍນະ ອັນວ່າຊິດອກນະ ບໍ່ມີດອກນະພີ່ນ້ອງ ເສົາບັກໃຫຍ່. ໂອ້ ມີແຕ່ເສົາໄມ້ຈິກໄມ້ແດງ ເພື່ອຊິຍໍໄດ້ນີ້ ປາໂທ້ ຫາກັນປ້ຳອຶກກະທຶກ ໃຫຍ່ຂະໜາດເລີຍ. ເຫຼືອແຕ່ເພິ່ນໃສ່ຂໍ້ຊອງບາດນີ້ນະພີ່ນ້ອງ ໃສ່ຂໍ້ຊອງແລ້ວເພິ່ນກໍໜ້າຈະຂຶ້ນຫຼັງຄາ ຂຶ້ນຫຼັງຄາແລ້ວຈັ່ງລົງມາເຮັດທາງຕາລ່າງ ມັນຈັ່ງບໍ່ແດດ ແມ່ນບໍ່ຊ່າງ? ຖ້າວ່າເຮົາເຮັດທາງຕາລ່າງແລ້ວຂຶ້ນຂໍ້ຊອງນະ ຫ້ວຍ ມັນບໍ່ຢາກປານໃດໃດ. ນີ້ແຫຼະ ຈັກໜ້ອຍເພິ່ນກໍຈະໃສ່ຂໍ້ຊອງເນາະພີ່ນ້ອງ ໃສ່ຂໍ້ຊອງ. ມາເບິ່ງແມງຈັກຈັ່ນເດີພີ່ນ້ອງເອີຍ ນີ້ ນີ້ ເອື້ອຍມົດກັບພໍ່ຈ້ອຍເພິ່ນກໍມາຍໍເຮືອນລູກສາວ ກະເສັດສິ້ນເປັນທີ່ຮຽບຮ້ອຍ. ເຈັດສິບ. ເອີ ໂອ້ຍ ເຮົານັບສອງເທື່ອເປັນ 400. ເງິນງາມເດ້ນີ້. ມັນງາມ ງາມຄືຄົນຫັ້ນແຫຼະ. ເອີ ເອົາ ໝານ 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 ໝານ. ອັນນີ້ເອົາເມືອປິດປີກ ແລ້ວກໍເຮັດອັນນັ້ນ. ໂຕນີ້ບໍ່ເອົາໃຫ້ຂ້ອຍນະ. ໂອເຄ ປັນກັນໄດ້ຄົນລະ 100. ມາເບິ່ງແມງຈັກຈັ່ນເດີພີ່ນ້ອງເອີຍ ນີ້ ນີ້ ເອື້ອຍມົດກັບພໍ່ຈ້ອຍເພິ່ນກໍມາຍໍເຮືອນລູກສາວ ກະເສັດສິ້ນເປັນທີ່ຮຽບຮ້ອຍ. ເຈັດສິບ. ເອີ ໂອ້ຍ ເຮົານັບສອງເທື່ອເປັນ 400. ເງິນງາມເດ້ນີ້. ມັນງາມ ງາມຄືຄົນຫັ້ນແຫຼະ. ເອີ ເອົາ ໝານ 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 ໝານ. ອັນນີ້ເອົາເມືອປິດປີກ ແລ້ວກໍເຮັດອັນນັ້ນ. ໂຕນີ້ບໍ່ເອົາໃຫ້ຂ້ອຍນະ. ໂອເຄ ປັນກັນໄດ້ຄົນລະ 100. ຄົນລະ 100 ບໍ່ນີ້ນະ? ເອີ ລ້າງໃຫ້ມັນ ໃສ່ເບາະລົດໄວ້ກ່ອນ ບໍ່ຕາຍບໍ່ເນາະ? ບໍ່ຕາຍແລ້ວມັນເອົາ ຮະ? ເຂົາຈະຕາຍແລ້ວ ເຈົ້າເມືອຈັ່ງໃສ່. ຄິດວ່າ 160 ກໍເລີຍສັ່ງ 200 ເພາະວ່າ 180 ກໍເລີຍເອົາເລີຍຊະ. ເອົາ ພີ່ນ້ອງເອີຍ ກະຫຼັງຈາກທີ່ຍົກຂຶ້ນກະ ປາໂທ້ ເຮັດເທີເລີ ພີ່ນ້ອງເອີຍ ບັກສູງ ເສົາກໍມີແຕ່ເສົາໃຫຍ່ໆ ແບບວ່າເຮັດແບບບໍ່ຕ້ອງຫ່ວງເລີຍນະ ອັນວ່າຊິດອກນະ ບໍ່ມີດອກນະພີ່ນ້ອງ ເສົາບັກໃຫຍ່. ໂອ້ ມີແຕ່ເສົາໄມ້ຈິກໄມ້ແດງ ເພື່ອຊິຍໍໄດ້ນີ້ ປາໂທ້ ຫາກັນປ້ຳອຶກກະທຶກ ໃຫຍ່ຂະໜາດເລີຍ. ເຫຼືອແຕ່ເພິ່ນໃສ່ຂໍ້ຊອງບາດນີ້ນະພີ່ນ້ອງ ໃສ່ຂໍ້ຊອງແລ້ວເພິ່ນກໍໜ້າຈະຂຶ້ນຫຼັງຄາ ຂຶ້ນຫຼັງຄາແລ້ວຈັ່ງລົງມາເຮັດທາງຕາລ່າງ ມັນຈັ່ງບໍ່ແດດ ແມ່ນບໍ່ຊ່າງ? ຖ້າວ່າເຮົາເຮັດທາງຕາລ່າງແລ້ວຂຶ້ນຂໍ້ຊອງນະ ຫ້ວຍ ມັນບໍ່ຢາກປານໃດໃດ. ນີ້ແຫຼະ ຈັກໜ້ອຍເພິ່ນກໍຈະໃສ່ຂໍ້ຊອງເນາະພີ່ນ້ອງ ໃສ່ຂໍ້ຊອງ ຫຼັງຈາກນັ້ນເພິ່ນກໍຈະຂຶ້ນໂຄງຫຼັງຄາ ແລ້ວກໍພຸ້ນແຫຼະ ອີກປະມານມື້ສອງມື້ ເພິ່ນກໍໜ້າຈະເປັນລວດເປັນລາວ. ແຕ່ວ່າຕອນນີ້ກໍເບິ່ງກໍເຮັດກາງຢ່າງໄປຊີ້ແຫຼະ ເພາະວ່າຍັງບໍ່ໄດ້ໃສ່ອີ່ຫຍັງເດ້. ແຕ່ວ່າທາງພື້ນນີ້ກໍສູງຂະໜາດ ແບບວ່າຍ່າງນີ້ບໍ່ຕ່ຳເລີຍ. ໂຕນີ້ກໍຈະເປັນເສົາໂຕທີ່ເພິ່ນປ່ຽນອອກ ເພາະວ່າພໍ່ແມ່ພີ່ນ້ອງ FC ກໍຄອມເມັນຫຼາຍໆ ເລື່ອງເສົານີ້ ແຕ່ວ່າບ່າວແອນກໍບໍ່ໄດ້ວ່າຫຍັງດອກ ເພາະວ່າຊຸມບ່າວໂອລິເພິ່ນທຳໜ້າທີ່ເປັນສະພານບຸນເດ້ ເຮົາບໍ່ໄດ້ມີສ່ວນກ່ຽວຫັ້ນນະພີ່ນ້ອງ. ມີແຕ່ວ່າມີແຄ່ໜ້າທີ່ອັບເດດ ເຮົາຊິໄປຕິເພິ່ນກໍຕິບໍ່ໄດ້ຫັ້ນນະ ເຮົາບໍ່ໄດ້ຮັບການຮັບງານ. ພັກຜ່ອນແລ້ວບໍ່ບາດນີ້ນະ? ໂດຍ. ມື້ແລງບໍ່ຈັ່ງຊິລົງມື? ຈັກໜ້ອຍນີ້ແຫຼະ. ຈັກໜ້ອຍເລີຍ. ນີ້ເດ້ ພວກເຈົ້າກໍເອົາອັນນີ້ຂຶ້ນໄປກາງໃຫ້ເທິງມັນນີ້. ບໍ່ໄດ້ ບໍ່ໄດ້. ຮະ? ລົມ. ບໍ່ໄດ້ບໍ່? ຂາດໝົດ. ເອົ້າ ບັດກາງທີ່ນີ້ເດ້ຊະ? ຄືໂຕເປັນປ່ອງແບບນັ້ນເດ້ ເປັນປ່ອງແບບນັ້ນໄດ້. ພາກັນແຊງເນາະ. ໂດຍ. ບໍ່ ອັນນີ້ກໍບໍ່ຂາດນະ ອ່ານວ່າ. ຂາດແລ້ວ ມື້ນັ້ນກໍມັນເອົາໄປກອງອາຍຸ. ເອີ ມັນຫືໄປເລີຍບາດດຽວ. ພໍໄດ້ແບບວ່າຊົນຮົ່ມຫັ້ນນະ. ອັນນີ້ມັນແດດເກີນ ແດດໄປແດດເດືອນສີ່. ວ່າແຜນການວ່າຈະປູກ່ອນ. ຈະປູກ່ອນ. ຂຶ້ນນະ. ເອີ ພໍຈະເອົາເຄື່ອງບອກເຄື່ອງມືຂຶ້ນໄວ້ເທິງ. ຢ້ານວ່າຕິວ່າມັນແດດຫັ້ນແຫຼ້ວ. ແດດກໍຄົບລົງຕະລາງ. ປູແລ້ວຈັ່ງເອົາເຄື່ອງມືຂຶ້ນມາປະໄວ້ຢູ່ເທິງເນາະ ມັນກໍຊິງ່າຍເນາະ ເວລາເຮົາປ້ອນຫັ້ນປ້ອນນີ້. ແຕ່ວ່າແບບຊີ້ມັນກໍຊິຍາກຫັ້ນແຫຼະ. ໂອ້ ກໍຢາຍຕົງກ່ອນ ຢາຍຕົງແລ້ວກໍໄມ້ແປ້ນມາບໍ່ຕອກຕະປູໃສ່ກໍ ເຮົາກໍຢຽບໄດ້. ເອີ ແປ້ນໃສ່ ມັນກໍບໍ່ຍາກໄດ໋ນີ້ ໃສ່ຂໍ້ສອກແລ້ວກໍໃສ່ຕົງແລ້ວກໍແປ້ນຂຶ້ນແລ້ວນີ້ເນາະ. ຢາຍແປ້ນໄວ້ແລ້ວເຮົາກໍ ນີ້ແຫຼະ ນີ້ໄມ້ 48 ແມ່ນແຫຼະ ໄມ້ 48 ເດ້. ບໍ່ໄດ້ໃສ່ໄມ້ ຕົງນີ້ໄມ້ 48 ບໍ່? ໂດຍ. ສະແດງວ່າມື້ແລງນີ້ກໍໄດ້ໃສ່ແລ້ວຕົງນີ້ເນາະ ໃສ່ຂໍ້ສອກແລ້ວມັນກໍເບິດແລ້ວແຫຼະນີ້ ບໍ່ໄດ້ມີຫຍັງເດ້ນີ້. ແຕ່ວ່າຂໍ້ສອກໜ້າ 10 ເນາະ. ໜ້າ 10 ເບິດ. ໜ້າ 10 ເບິດ ແລ້ວກໍຕົງນີ້ມາ 48 ກໍພໍດີ. ບໍ່ເປັນຫຍັງດອກ ຫ້ອງມັນຫັນຢູ່ ຫ້ອງຈໍ້ໆເນາະ ຫ້ອງມັນບໍ່ໄດ້ກວ້າງ. ແລ້ວຫ້ອງກໍວ່າ ຕົວນັ້ນມັນສູງ ຕົວຕົງເຮົາໃສ່ຂ້າງໃນນີ້ມັນຕ່ຳ. ເຮົາໃສ່ຂອບມັນເປັນງາມໄວ້ໜ້າ 10 ໝົດ. ມັນໄມ້ 48. ສະແດງວ່າຈັກໜ້ອຍນີ້ບັກຂໍ້ສອງອີກເດ້ນີ້ເນາະ ຕົວນີ້ເນາະ ຕົວມັນບໍ່ຖືກນີ້. ແມ່ນ. ພັດວ່າເອົາຈັກສະຕຣິງບັກເລີຍມື້ກີ້ນີ້. ໂອ້ຍ ບໍ່ໄດ້ດອກ. ບໍ່ໄດ້ບໍ່? ບໍ່ ຄັນເຮົາບໍ່ສະຫຼັບກັນມັນກໍຖືກຕິເນາະ ມັນບໍ່ຖືກ ມັນສະຫຼັບຊື່ໆ. ໂຕໜ້າມັນຢູ່ທ້າຍ ໂຕນີ້ມັນຢູ່ກາງ ແຄ່ມັນສະຫຼັບກັນຊື່ໆນະພີ່ນ້ອງ. ໂຕນີ້ມັນຢູ່ທາງໜ້າໂຕນັ້ນ. ແມ່ນ ມັນກໍເລີຍບໍ່ຖືກ. ເອົາມານຳຫຼັງເດ້ວ່າ ປາກໃສ່ໂຕນັ້ນ ໂຕປາກ ເພິ່ນບໍ່ເອົາ ເອົາໄຟໃໝ່. ແມ່ນ ເພິ່ນຕິແລ້ວ FC ຕິແລ້ວ ທີນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເຫັນ ກໍເລີຍວ່າສັ່ງໃຫ້ຊຸມເບົາລີປ່ຽນ. ກໍຖືກແລ້ວ ຖືກແລ້ວ. ເພິ່ນວ່າ ບໍ່ເຄີຍ. ແມ່ນແຫຼະ ບ້ານເຮົາບໍ່ເຄີຍເນາະ. ບໍ່ເຄີຍ ແຕ່ຜ່ານມາກໍບໍ່ເຄີຍ. ມັນຮ້ອນເດ້ເນາະ. ໂດຍ ມັນຖືກໄຟໄໝ້ແລ້ວມັນບໍ່ດີນະ ເວົ້າງ່າຍກໍໄດ້. ໂດຍ ໂດຍ ແມ່ນ. ມັນບໍ່ດີ ບໍ່ງາມ ເຮັດໄດ້ມັນກໍໄດ້ຢູ່ ແຕ່ບາງ ຈັກໜ້ອຍໄຜວ່າຢູ່ບໍ່ໄດ້ເນາະ. ໂດຍ ຄອບຄົວຢູ່ບໍ່ໄດ້ ເຈັບເປັນ ເພິ່ນວ່າ ເວົ້າບໍ່ໄດ້ເນາະ. ແມ່ນ ປະຮ້າງຢ່າກັນ ຖ້າຜູ້ໃດມາຢູ່ກໍຢູ່ບໍ່ໄດ້ ຄືດິນຄືກັນ ແລ້ວບາງທີກໍມີໄດ້ບໍ່ ດິນຮ້ອນດິນເຢັນກໍໄດ້. ໂດຍ ແມ່ນ. ນີ້ກໍບໍ່ເຜົາຫຼອກຫຼາຍເດ້ ຢ້ານມັນບໍ່ຖືກປາຍມັນ ເຕະຕີນມັນເຂົ້າຕີນມັນ. ມີແຕ່ເອົາປາຍມັນໃຫ້ມັນໄດ້ ທາງລຸ່ມມັນຢ່າມັນ ມັນໄປໃນໃດກໍຢ່າ ຕີນມັນກໍແລ້ວແຕ່ແຫຼະ ແລ້ວແຕ່ແຫຼະ. ມີແຕ່ໃຫ້ປາຍມັນ ໄປໝົດນີ້ ໄມ້ ເອົາຕາມໄມ້ຫັ້ນແຫຼະ ເພາະວ່າເຮົາຊິມາໃຫ້ມັນໄດ້ຕາມນີ້ ມັນບັດທາງເທິງມັນຮຸບເດ້. ໂດຍ ແມ່ນ. ບັດນີ້ເຈົ້າຊິໃສ່ໄປເທິງມັນກໍຢູ່ ມຸງສັງກະສີກໍໄປທາງໃຜທາງມັນແຫຼະບາດນີ້ ມັນຮຸບໄປຮຸບມັນ ລ່າຍໄປເລື້ອຍໆໄດ໋ ມຸງສັງກະສີກໍໄດ້. ກໍຄືອັນສົ້ນສັງກະສີກໍ ເຮົາກໍມີແຕ່ເອົາຕາມອັນນັ້ນມັນເລີຍ. ອັນເຮົາຈະເອົາຕາມສາກ ມັນບໍ່ໄປຕາມສາກດອກ ໄມ້ເສົາໄມ້ກົມ. ເສົາດັງຄືຊິບໍ່ສູງດອກ ຄືຊິບໍ່ຫຍອກແບບຕົວນັ້ນຕິ. ຊິມຸງແບບຊັ້ນບໍ່ອັນນັ້ນຫະ? ສະໄຕດຽວນະເບິ່ງ. ອໍ ຄິດວ່າເພິ່ນເຮັດໂມເດີນນ້ອຍ. ເອົາໂມເດີນນ້ອຍ ຫົວເສົາມັນບໍ່ພຽງເລີຍຕິ. ບໍ່ ເຮົາກໍຕໍ່ດັງຂຶ້ນກໍໄດ້ຫັ້ນນະ. ໄດ້ ຢ້ານເພິ່ນວ່າໃຫ້ເຮັດແບບນີ້. ໃຫ້ເຮັດຊົງຈັ່ວທຳມະດາ. ໂດຍ ເພິ່ນຊິໃຫ້ແອ້ມໝົດເດ້ ສີໜ້າມັນ. ແອ້ມລົງມາໝົດ ແອ້ມລົງໝົດ. ເພິ່ນບໍ່ເຮັດແບບນັ້ນ ນີ້ໃຫ້ແອ້ມແບບນີ້ ແອ້ມລົງມາໝົດ. ຄືມາແຕ່ລະມື້ນີ້ພາກັນລັດມາບໍ່ນີ້ ຫຼືວ່າໄປ ມາທາງນີ້ແຫຼະ ທາງນາຊາຍນີ້ ນາຊາຍນີ້ ທາງດຳ. ຄິດວ່າລັດມາ ບໍ່ມີທາງລັດບໍ່? ບໍ່ຈັກ ບໍ່ເຄີຍໄປ. ເບິ່ງ ມີທາງລັດບໍ່? ບໍ່ມີເນາະ. ບໍ່ມີ ມີກໍໄກ. ນີ້ພຸ້ນແຫຼະ ລົງບ້ານ ພຸ້ນອອກແຈ້ງແຮງ ບ້ານເຂົາເທີດພຸ້ນແຫຼະ. ບ້ານບໍ່ນ້ອຍພຸ້ນ ໄປລັດທາງພຸ້ນໄດ້. ລັດມັນກໍອອກໄປພຸ້ນ. ມັນໃຫ້ໄກເນາະ. ໂອ້ ອັນນີ້ໄກກວ່າເນາະ. ແມ່ນ. ທາງລູກຊາຍກໍເມືອແລ້ວບາດນີ້ ເບິດແລ້ວບາດນີ້. ໂອ້ຍ ຂຶ້ນຊັ້ນນີ້ກໍມີແຮງແລ້ວ. ມັນກໍບໍ່ໜັກປານໃດແຫຼະເນາະ ເຮົາກໍຄ່ອຍເຮັດ ມີແຕ່ຄ່ອຍໃສ່ຂໍ້ຊອງຊື່ໆ. ຄັນແມ່ນຍໍນີ້ບໍ່ໄດ້ລະ ຄົນໜ້ອຍນີ້ ຂະໜາດຄົນບັກຫຼາຍຍັງ ປາດໂທ້. ບໍ່ ເສົາຊື່ເລີຍຊິໄດ້ຢູ່. ເສົາຊ່ຳນີ້ ຊ່ຳນີ້ພໍໄດ້ຢູ່ດອກ ເພາະວ່າເນາະ ມັນໜັກເກີນ. ມັນບັກດຳໆ ມັນນັ້ນບໍ່ງອກເລີຍ ໂຕນັ້ນ ມັນກົງແຮງລຳບາກເນາະ. ປາດໂທ້ ເຈົ້າເບິ່ງມັນກົງ ກົງຄົນລະລາຍຍັງວ່າ. ແຕ່ມືບາກຄືມາຕື່ນ ເອົ້າ ຄືເອົາເສົາໄວ້ນີ້ຫວາ. ຄືເອົາເສົາໄຟໃໝ່ ກໍເລີຍຢ່າ ບໍ່ໄດ້ປາກເນາະ ເພາະວ່າເຮົາມີໜ້າທີ່ເຮັດເດ້ ເຮົາກໍເຮັດຢ່າງດຽວ. ບາກບາດນີ້ ບາກ ບາກ ຕື່ນມາວ່າປະເດີວ່າເສົານີ້ ບາກແລ້ວແຫຼະ ແລ້ວ ເພິ່ນບໍ່ເອົາ. ເອົາ ນີ້ແຫຼະ ປະມານນີ້ແຫຼະ ກໍຄືບ່າວແອນນີ້ກໍມີໜ້າທີ່ອັບເດດກໍອັບເດດໄປ ມັນຊິເປັນແນວໃດເຮົາກໍບໍ່ໄດ້ວ່າ ເພາະວ່າເຮົາກໍແຄ່ເຂົ້າມາອັບເດດໃຫ້ FC ເບິ່ງຊື່ໆ. ຫຼາຍມື້ເຕີບໄດ໋ນີ້ ເພື່ອຈະແລ້ວນີ້ເນາະ. ໃສ່ໄມ້ໂຊລາເນາະ. ແລ້ວ ແອມແລ້ວຍັງກໍແລ່ນລູກຕິ່ງຢູ່ເດ້ບາດ. ໃສ່ລູກຕິ່ງດ້ານໜ້າອີກເນາະ. ຄັນໄດກໍໄດ້ກໍ່ອີກເດ້ ກໍ່ຖານຄັນໄດຂຶ້ນອີກ. ຫຼາຍຂັ້ນຫຼາຍແນວ. ວົງກົບເພິ່ນກໍປະໄວ້ໃນນີ້ ໃນເຮືອນແມ່ຕູ້ເພິ່ນນີ້ເນາະ ເພາະເພິ່ນນອນຢູ່ໃນນີ້ເດ້ ພີ່ນ້ອງເອີຍ. ທາງແມ່ຕູ້ລາວນີ້ກໍ ໂອ້ ພໍໄດ້ມີເຮັດຢູ່ເຮັດກິນໃຫ້ຊ່າງ ກໍໄດ້ບ່ອນກະທ່ອມລາວນີ້ແຫຼະ ເຮັດຢູ່ເຮັດກິນ ແຕ່ວ່ານ້ຳອັນນີ້ມັນຂຸ້ນເນາະ ໃຊ້ບໍ່ໄດ້ ກໍບໍ່ຮູ້ວ່າເປັນເພາະຫຍັງ ຫຼືວ່າເພິ່ນບໍ່ໄດ້ເປົ່າບໍ່ຍາມຖັງ. ສູບບໍ່ໄດ້ ຫັ້ນຊິເວົ້າຫຼາຍເປັນຕາຍ. ບໍ່ ສູບຂອງມັນ ມັນກໍໃຊ້ບໍ່ໄດ້ ມັນຂຸ້ນອັນນີ້ ມີແຕ່ຂີ້ຕົມ. ຫຼືວ່າເພິ່ນໃສ່ພອຍມັນເລິກບໍ່? ແຕ່ເຂົາຖັງມາ ມັນເປັນແບບຍາມຝົນແຮງ ແຮງຂຸ້ນ ກຸກຂີ້ດິນຂຶ້ນເລີຍ. ບໍ່ຮູ້ມັນເປັນເພາະຫຍັງເນາະ. ວ່າຊິເຮັດໃຫ້ຈົບເຈື່ອແນ່ ຍັງວ່າເຫັນວ່າແມ່ຮ້າງນາງໝ້າຍກໍໄດ້. ທັງບໍ່ເລິກບໍ່ເນາະ. ມັນເຈື່ອນລົງບໍ່ ຫຼືວ່າຈັ່ງໃດ? ໂຕນ້ຳໃສມັນຢູ່ລຸ່ມມັນນີ້. ນີ້ນ້ຳຂຸ້ນ ຂຸ້ນແຮງຄືນ້ຳເຮົາຖັງໃໝ່ໆເນາະ. ໂດຍ. ບໍ່ ອັນນີ້ມັນຍັງໃສແນ່ເນາະ. ໃສບໍ່ອັນນີ້ນະ? ໃສແຫຼະ. ຢ່າບອກວ່າຟ້າມືດຄຶ້ມຝົນແລ້ວຂຸ້ນໂລດ. ບໍ່ ມັນຂຸ້ນ ອັນນີ້ມັນໃສແຫຼະ ອັນນີ້. ເກົ່າມັນມີແຕ່ຂີ້ຕົມ ໃສ່ກໍບໍ່ໄດ້. ແລ້ວເຈົ້າໃຊ້ໃນປັດຈຸບັນນີ້ຊະ? ປັດຈຸບັນນີ້ຮະ ແນວນີ້ແຫຼະ. ໃຊ້ຂຸດອັນນີ້ນີ້? ຂຸດນີ້ແຫຼະ ກາງຄືນສູບແລ້ວມື້ເຊົ້າລະໃຊ້. ໃຫ້ມັນນອນເນາະ. ໃສ່ມັນນອນ. ຂອງມັນຊັກບໍ່ໄດ້ແລ້ວແຫຼະ. ລ້າງຖ້ວຍລ້າງໝໍ້ໄດ້ຢູ່. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ ບ່າວແອນກໍຊິກັບແລ້ວແຫຼະບາດນີ້. ມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ຫຼັງຈາກທີ່ມານອນມັນກໍຈະຍັງຂຸ້ນຢູ່ຄືເກົ່າຫັ້ນແຫຼະ ກໍບໍ່ຮູ້ວ່າເປັນຫຍັງ. ໂອ້ ໄມ້ກໍງາມອີ່ຫຼີ ໄມ້ງາມຫຼາຍເນາະພີ່ນ້ອງເນາະ. ນີ້ແຫຼະ ທາງນີ້ກໍຈັກພາກັນວ່າພື້ນຫຍັງເດ້ທາງນີ້. ເລີ່ມຈາກພາກັນຫາຕິດຈັກຈັ່ນມາຂາຍໃຫ້ເຈົ້າໄດ້ດຽວນີ້. ຢາກຕິດຈັກຈັ່ນແລ້ວບໍ່? ໂອ້ ມັນເຮັດຈັ່ງໃດມັນກໍໃກ້ຊິບໍ່ມີເງິນຄ່ານ້ຳມັນແຫຼະ. ພາກັນເຊົາເມື່ອຍແລ້ວພີ່ນ້ອງເອີຍ ເພາະວ່າມັນແດດ. ນີ້ແຫຼະ ເບິ່ງ ພາກັນນອນບາດນີ້. ມັນກໍເຢັນເນາະ ຢູ່ໃນນີ້ເນາະ. ໂອ້ຍ ມັນບໍ່ມາຮອດເຮົາດອກ ໝາກເຫັບນະ. ມັນໃຫ້ມາຮອດຂ້ອຍພີ້ເດີ ຄຳວ່າມັນບໍ່ມາຮອດເຈົ້າກະ ຂ້ອຍແຮງຢາກ ມັນບໍ່ມາຮອດເຮົາດອກ. ນ້ຳເຢັນກິນມັນຮ້ອນເດ້. ເປັນໝົດຄືເຊົ້າແທ້ ເຊົ້າແທ້ ບໍ່ໄດ້ເຊົ້າບໍ່? ຄືບໍ່ຍິ້ມບໍ່ແຍ້ມກະ ບໍ່ເຊົ້າດອກວ່າ ເຮີ້. ຈັກມາໃສ່ນ້ຳຂ້ອຍນີ້ ໂອ້ ໃຜກໍບໍ່ຍິນໃຫ້ກິນ. ບໍ່ຮູ້ຈັກຮອດໃນຂຽນ. ເຂົາວ່າຈ້ອຍທຳແບບນີ້ ໄດ້ 38 ວິວ 20 ນາທີ. ເອົາບໍ່ຈ້ອຍໄປ. ເອົາ ໃຜເອົານ້ຳເປັບຊີເຢັນລົງນີ້? ຂ້ອຍບໍ່ໄດ້ໂພສເດ້. ມັນຄືເຫຼືອງ. ບໍ່ໄດ້ລາຮອດທີ່ອັນເດີມເລີຍ. ເຫຼືອງວະ ວິວແລ້ວນີ້ ເຫຼືອງອົບເຈື່ອມ. ວິວທີ່ແອນໄປຖ່າຍອັນຕາມຫາຍາດນັ້ນ ວິວເປັນ ກິນເປັບຊີກໍຍັງຖ່າຍບໍ່? ເທົ່າໃດ? ກິນເປັບຊີກໍຖ່າຍໄດ້ດຽວນີ້ນະ. ກິນນ້ຳໂຄກກໍຍັງຖ່າຍ. ຖ່າຍເບິດ. ຖ່າຍຮອດອັນວ່າ ຖ່າຍຮອດວ່າຊື້ຈັກຈັ່ນ. ຫິ້ວໄປ ສູ້ທາງກິນເບິ່ງ FC ຈັ່ງ ຢ່າພາວ ຢ່າພາວ ຂ້ອຍຊິກິນ ຂ້ອຍຊິກິນໃຫ້ FC ເບິ່ງ. ເພິ່ນບໍ່ມາ ເຮົາຫຼາຍຄົນເພິ່ນຢ້ານ. ເພິ່ນ ຢ້ານໂດນໄຟບໍ່? ບໍ່ ເພິ່ນວຽກເພິ່ນຢູ່ຫັ້ນ ເວົ້າດັງຊື່ຂ້ອຍນິໄສ ຂ້ອຍເປັນນີ້ໄປໄດ້ຫຼາຍຄົນ. ເພິ່ນພັກຜ່ອນ ເພິ່ນໃຫ້ເພິ່ນພັກຜ່ອນກ່ອນ. ມັນໄກ ຍ່າງພີ້ນັ້ນ ເຂົ້າຫັ້ນມັນໃກ້ ໃກ້ຮົ່ມ. ເຈົ້າຊິອອກແລ້ວບໍ່ນີ້? ໃຫ້ບ່າວບອດຊື້ກິນເດີ ຂ້ອຍຕິດໜີ້ລາວແລ້ວ ຂ້ອຍຊິໂອນເງິນໃຫ້ລາວພຸ້ນ. ຊື້ຫຍັງນະ? ຄົນລະຂວດ ເອັມ 100 ນະ. ເອັມ 150 ບໍ່? ອອກບ່າວແອນໄດ້ ຂ້ອຍຈະໄດ້ກິນເອັມ 150. ໂອນເຂົ້າກ່ອນ ຈັກໜ່ອຍມັນຊິບໍ່ຊື້ ໝໍນັ້ນມັນກໍຕ້ອງໂອນເຂົ້າກ່ອນ ມາຊື້ຊ້ຳບາດນີ້ ເຂົ້າກ່ອນເນາະ ເວົ້າດີໄດ໋ ເວົ້າ ຄຳເວົ້າກ່ອນ ຄັ້ງແນ່ໄດ໋ນີ້ເນາະ ເວົ້າອະໄລໄດ້ຊື້ໄດ໋ ຄັນບໍ່ຊື້ແລ້ວ ຕ້ອງໂອນເຂົ້າກ່ອນ ບໍ່ແອນລາວບໍ່ເຊື່ອໄດ໋ ຕອນ ໂອນເຂົ້າກ່ອນແຫຼະ ຕໍ່ໄປເນາະແອນເນາະ ເອົາ ໂອນເຂົ້າມາແສນໜຶ່ງນະ 500,000 ຈະໄດ້ ຂ້ອຍນັບຢູ່ ໜຶ່ງ ໃຫ້ພໍ່ຈ້ອຍນຳ ຫ້າ 540 ພໍ ຈັ່ງຄູ່ກັນເນາະພໍ່ຈ້ອຍ ເວົ້າກວ່າ 10,000 8 5 40 10 ໄດ້ຕຸ ຄືບໍ່ໄດ້ໃຊ້ເດ້ ອັນວຽດ 10 ເທົ່າໃດ ຊື້ກິນເດ້ ເຫັນໄໝລະ ນ້ຳມັນແພງຊຸມື້ເນາະເຮຍ ນ້ຳມັນແພງ ຢູ່ບ້ານຍັງຂາຍຂວດ 10 ດອກເຮືອນຈັນ ມາ ມາ ຂວດ 10 ເຄີຍຂາຍຂວດ 5,000 ເຂົາຢາກຂາຍກໍແຕ່ເຫິງເນາະ ຄ່ຳກ່ອນນະ ໃຫ້ຕົວວຽງໃສ່ນ້ຳມັນໃຫ້ດອກ 50 ເອົາ ພີ່ນ້ອງເອີຍ ກໍ ໄປແລ້ວ ຂໍຕົວຈົບຄລິບກ່ອນເດີພີ່ນ້ອງ ໄວ້ພໍ້ກັນຄລິບໜ້າ ຄລິບໜ້າ EP ໜ້າ EP ໃນພຸ້ນແຫຼະ ພີ່ນ້ອງເອີຍ ຈັ່ງວ່າກັນໃໝ່. ສຳລັບ EP ນີ້ກໍຂໍຂອບອົກຂອບໃຈເດີ ສຳລັບຜູ້ລ້ຽງ ຫຍັງວະ ໄປນະແມ່ ເອັມຮ້ອຍ ໄປໃຫ້ ເອົາໄປໃຫ້ເພິ່ນກິນແດ່ ເອົາເລີຍ ຂ້ອຍ ເດີ ບັດເຈົ້າຂອງກິນເດີ ບັດໄປນັ່ງຢູ່ ໂອ້ຍ ເອົາຈອກໄປນຳ ໂອ້ ໃຊ້ແຮງອີ່ຫຼີພີ່ນ້ອງເອີຍ ເບິ່ງນີ້ ເຫັນວ່າອາຍຸນ້ອຍ ອາຍຸນ້ອຍກວ່າໝູ່ກໍມີແຕ່ໃຊ້ ຄົນບໍ່ໄດ້ຍໍເສົາສຸດທ້າຍ ຄົນໄປຊື້ຕ້ອງບໍລິການເບິ່ງທີ່ ໂອ້ ໃຊ້ ບ່າວໂອລິໃຊ້ ເບິ່ງນີ້ ໃຊ້ຂະໜາດເລີຍ. ເອົາ ຊ່າງ ນ້ຳເຢັນ ນ້ຳເຢັນ ເຂົາເຈົ້າໃຊ້ໄດ້ນີ້ນະ ເຫັນອາຍຸນ້ອຍກວ່າໝູ່ແລ້ວເຂົາເຈົ້າໃຊ້ໂລດ ບໍ່ໄດ້ນະນີ້ນະ. ພີ່ນ້ອງເອີຍ ຂໍຕົວຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເດີ ພີ່ນ້ອງເອີຍ.